ອ້າວເນາະ ໂອເຄ ພີ່ນ້ອງເອີຍເນາະ ຕອນນີ້ທາງບ່າວຈັນກໍໄດ້ແລ່ນອອກໄປຊື້ບານປະຕູ PVC ຕາໄດໂນເສົາ ພີ່ນ້ອງເອີຍເນາະ ກໍຖືວ່າເປັນຂອງນຳເຂົ້າຈາກຝັ່ງໄທເນາະ ກະເກຣດດີເລີຍແຫຼະ ພີ່ນ້ອງເອີຍເນາະ. ຊື້ໄປເມື່ອກີ້ນີ້ ພີ່ນ້ອງເອີຍເນາະ ເບິດ 1000 ກວ່າບາດເນາະ ໂຕນີ້ ເປັນເງິນກີບເຮົາ 930,000 ກີບເນາະ 930,000 ກີບ ກະເປັນເງິນບາດເທົ່າໃດແມ່? 930,000 930,000 ໄລ່ເປັນເງິນບາດເລີຍພີ່ນ້ອງເອີຍ ເພາະວ່າແມ່ເພິ່ນທີ່ຊື້ໃຫ້ຕາໂລະນີ້ເປັນຄົນໄທເນາະ ກະເຣດມັນກະອາດຈະບາງມື້ກະລົງ ບາງມື້ກະຂຶ້ນເດ້ພີ່ນ້ອງເອີຍເນາະ ແຕ່ວ່າໄລ່ເຣດປົກກະຕິເລີຍລະກັນ. 1350 1350 ບາດເດີແມ່ ໂຕນີ້ ແລ້ວແຕ່ເຣດ ແລ້ວກະພີ່ນ້ອງເອີຍເນາະ ເປັນຕົ້ນໄມ້ຕົ້ນຕອກ ແມ່ເພິ່ນສັ່ງໃຫ້ຕາໂລະ ເປັນໝາກເຂືອໝາກແຂ້ງເນາະ ໝາກພິກບໍ່ມີພີ່ນ້ອງເອີຍ ຕົ້ນເບ້ຍໝາກພິກແມ່ນບໍ່ມີເດີແມ່ ມີແຕ່ໃຫ້ເພິ່ນໄປເອົາໝາກພິກແລ້ວໄປຫວ່ານເອົາເອງໂຕນັ້ນ ມີແຕ່ຕົ້ນໝາກເຂືອ ໝາກມ່ວງ ໝາກພ້າວເນາະ ແລ້ວກະຫຼາຍຢ່າງຢູ່ ແມ່ເພິ່ນສັ່ງໝາກຂະໜູນ ໝາກອີ່ຫຍັງຫຼາຍຢ່າງພີ່ນ້ອງເອີຍເນາະ. ກະຕາມທີ່ແມ່ເພິ່ນຈົດມາແຫຼະ ບ່າວຈັນໄລ່ໃຫ້ຄົບເບິດແລ້ວເນາະ. ໂຕ ພີ່ນ້ອງເອີຍ ເນາະ ຕອນນີ້ກະກຳລັງຊິຈັດເຂົ້າຂອງຕຽມເດີນທາງພີ່ນ້ອງເອີຍເນາະ ຂຶ້ນດຳເນີນການເລື່ອງເຮືອນຂອງບ່າວຕາໂລະເພິ່ນໃຫ້ເສັດສິ້ນພີ່ນ້ອງເອີຍເນາະ. ກະຂຶ້ນໄປລອບນີ້ອາດຈະໄດ້ຂຶ້ນບ້ານໃຫ້ນ້ອງເພິ່ນເລີຍ ເພາະວ່າຄືຊິສຳເລັດວ່າຊັ້ນຊະເນາະ. ເອົາ ກ່ອນອື່ນເດີພີ່ນ້ອງເດີ ກາບທັກທາຍເນາະ ສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນໝົດສູ່ຄູ່ສູ່ຄົນ ພີ່ນ້ອງເອີຍ ເຈີກັນກັບບ່າວຈັນຄືເກົ່າມື້ນີ້ເນາະ ພີ່ນ້ອງເນາະ. ກະໃຫ້ແມ່ນ້ອງເຊີເພິ່ນຈັດຂອງໃຫ້ກ່ອນ ເພາະວ່າແມ່ເພິ່ນອຸດໜູນຮ້ານແມ່ນ້ອງເຊີ ແລ້ວກະມີອີກພີ່ຄົນໜຶ່ງອີກພີ່ນ້ອງເອີຍເນາະ ກໍຕ້ອງຂອບພະຄຸນທາງພີ່ພະນອມເນາະ ພີ່ພະນອມຢູ່ທາງຝັ່ງໄທຄືກັນ ເພິ່ນຊື້ຕົ້ນໄມ້ພີ່ນ້ອງເອີຍ ເປັນຫຼາຍຢ່າງຢູ່ ຕົ້ນໄມ້ກະໃຫ້ສາວລຳເພັນເນາະ ແລ້ວກະຊື້ຂອງກິນນຳເນາະ ເປັນນົມ ເປັນເຂົ້າຕົ້ມເຂົ້າໜົມພີ່ນ້ອງເອີຍ. ດຽວຊິໃຫ້ແມ່ນ້ອງເຊີເພິ່ນຈັດໃຫ້ເນາະ ນີ້ຫຼາຍຢ່າງຢູ່ ທີມຊ່າງກໍມີມື້ນີ້ ທີມຊ່າງບ້ານຕາໂລະ ແລ້ວກໍນ້ອງຊາຍຕາໂລະເນາະ ຄົບພີ່ນ້ອງເອີຍ ໜ້າຊິເຕັມຢູ່ດອກຫຼັງລົດມື້ນີ້ເນາະ. ກະເອົາ ດຽວຕິດຕາມເບິ່ງແລ້ວກັນພີ່ນ້ອງເອີຍເນາະ ຊິລວມເປັນຍອດ ດຽວຊິສົ່ງໃຫ້ແມ່ເພິ່ນ ອັນນັ້ນ 1350 ເນາະ 1350 ແລ້ວກະເອົາ ຕົ້ນໄມ້ຕົ້ນຕອກອີກ ຈັ່ງວ່າກັນອີກພີ່ນ້ອງເອີຍ ໄປເນາະ ເຂົ້າໃຫ້ແມ່ເພິ່ນຈັດການບັດນີ້ ໄປແມ່ ເນາະ ໄຂ່ຈັດເປັນສາມກອງໃຫ້ແດ່ ສາມແຕະພີ່ນ້ອງເອີຍເນາະ ແຍກເດີ ແຍກ ສາມບໍ່ ເປັນສາມ ເອົາຂອງທີມຊ່າງກ່ອນພີ່ນ້ອງເອີຍເນາະ ຊ່າງສາຍຈວດເນາະ ແມ່ເພິ່ນເພິ່ງພໍໃຈແຮງວ່າຊັ້ນ ສຳລັບຜົນງານເນາະ ເພິ່ນກໍເລີຍຢາກມີແນວຕ້ອນມື້ນີ້ເນາະ ອັນແຍກເປັນຖົງໃຜຖົງມັນໂລດແມ່ ແນວໃດ ແນວໃດແດ່ ແຍກເປັນກອງໂລດ ເຮັດແນວໃດແດ່ ສາມ ແລ້ວກະຂະໜົມເອເຊສາມ ແລ້ວກະກາແຟຄົນລະສາມ ຄົນລະຖົງ ຄົນລະສົບ ມາມ່າຄົນລະກ່ອງ ກາແຟຄົນລະຫໍ່ ເອເຊຄົນລະຫໍ່ ໄຂ່ຄົນລະແຜງ ມາມ່າເດີ ເອົາເປັນຍຳໆກໍໄດ້ ເປັນໝີ່ໄທໂລດພີ່ນ້ອງເອີຍ ເອເຊຄົນລະກ່ອງ ໝີ່ຄົນລະກ່ອງ ແລ້ວກະກາແຟຄົນລະສົບ ໄຂ່ຄົນລະ ເປັນສາມຊຸດເນາະ ແມ່ນ ເປັນສາມຊຸດ ເຮັດແຍກໃຫ້ເພິ່ນໂລດ ມັນຈັ່ງບໍ່ງົງ. ໂອເຄເນາະ ຄົບສະເພາະຂອງຊ່າງ ອັນນີ້ຂອງຕາໂລະ ໄຂ່ສອງ ຊອດຜາຂຽວສອງ ຊອດຜ້າຂຽວສອງ ແລ້ວກໍນ້ຳປາສາມ. ປາໃຫຍ່ເນາະ. ເອົາໃຫຍ່ໂລດ. ປາລ້າສາມ ຊູລົດສອງ ເອວເຊໜຶ່ງ ໂລ ເອົາ ພີ່ນ້ອງເອີຍເນາະ ກະຂອບພະຄຸນທາງແມ່ເພິ່ນຫຼາຍໆ ອຸດໜູນຮ້ານຊ່ອຍແມ່ນ້ອງເຊີເພິ່ນ. ໂອ້ ຄືຊິຍິ້ມເປີຍໆລົງທົ່ງນາພຸ້ນແລ້ວມື້ນີ້ເນາະ. ບໍ່ໄດ້ເປີດທາງນັ້ນພີ່ນ້ອງເອີຍ ເພາະວ່າເພິ່ນພ້າວລົງດຳນາແດ່. ມີແຕ່ສົ່ງຂອງໃຫ້ເຈົ້າ ແລ້ວໝາກພິກໝາກພາຍກໍມີໄດ້ ກະທຽມເອົາບໍ່? ບໍ່ ຄົບແລ້ວ. ອັນນີ້ສະເພາະຂອງຕະໂລະ. ຍັງຊອດເນາະ ຊອດອັນນີ້ໄດ້ເນາະ ເພິ່ນກິນເນາະ ຊອດ ປາເກລືອບ້ານເຮົາບໍ່ຄ່ອຍໄດ້ກິນ. ໂອ້ຍ ຍັງອີກ ມີແລ້ວ ແລ້ວກໍເອົາອີກ ນ້ອງຕະໂລະບາດນີ້ ອີກກອງໜຶ່ງ. ນ້ອງຂອງລາວ. ແມ່ນ. ອໍ ໄຂ່ແຜງໜຶ່ງ ໄຂ່ແຜງໜຶ່ງ. ໄຂ່ ມາມ່າກ່ອງໜຶ່ງ ມາມ່າກ່ອງໜຶ່ງ. ມີລູກນ້ອຍບໍ່? ເອວເຊໜຶ່ງ. ມີລູກນ້ອຍເອົາໝູສັບ ມັນຈະກິນງ່າຍ. ລູກນ້ອຍ ເອວເຊ ປາລ້າ ນ້ຳປາຢ່າງລະໜຶ່ງ. ໂອເຄ. ຊູລົດສອງ. ບໍ່ ໂຕນີ້ເບິດເທົ່ານັ້ນ ໂຕນີ້. ຊູລົດສອງ. ນີ້ນ້ອງຕະໂລະໂຕນີ້. ປຶບ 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 ໂອເຄເນາະ ກະຈົບ. ຈົບແລ້ວ. ຂອງນ້ອງປີໃໝ່ສາວລຳເພັນ ຂະໜົມ ຂະໜົມກະເອົາເປັນເອວເຊກັບອັນນັ້ນກໍໄດ້ແມ່ ເອົາເອວເຊກັບປະສົມກັນຫັ້ນນະ ຂະໜົມນ້ອງປີໃໝ່ເພິ່ນ ເພິ່ນບໍ່ໄດ້ບອກ ເພິ່ນບໍ່ໄດ້ບອກຈຳນວນ ເອົາມາຢ່າງລະອັນນັ້ນຫັ້ນ ຢ່າງລະໜຶ່ງສົບ. ນີ້ໄດ້ບໍ່? ເອົາແນວນັ້ນກໍໄດ້ ເອົາແບບວ່າເດັກນ້ອຍກິນຫັ້ນແຫຼະ. ນ້ອຍກິນແລ້ວ. ເນາະ ແລ້ວກໍນົມປ່ຽວສອງແພັກ. ປ່ຽວສອງ. ຫຍັງອີກ? ເອົາຂະໜົມມາອີກ ຢ່າງລະອັນ ແນວລະອັນຫັ້ນ. ເອົາເປັນສົບບໍ່? ເປັນສົບ ເອົາອີກສົບໜຶ່ງຫັ້ນເນາະ ເພິ່ນບໍ່ໄດ້ລະບຸຈຳນວນເນາະ ມີງົບຢູ່ 3000 ຄ່ານ້ຳມັນ 500 ບາດ. ກະຂອບພະຄຸນທາງພີ່ໜອມເນາະ ພີ່ພະນອມ ພີ່ນ້ອງເອີຍເນາະ ຄຳອ່ານຊື່ເພິ່ນ ຊື່ເພິ່ນຜິດຈັ່ງໃດກໍຂໍໂທດຂໍອະໄພ ຊື່ພີ່ປະນອມເນາະ. ເອົາ ອັນນັ້ນຂອງສາວນ້ຳເພັນ. ຂຽນບໍ່? ແມ່ນ ຂຽນແດ່ເດີ ມັນຫຼາຍເຈົ້າ ຢ້ານຫຼົງເດ້ຂ້ອຍ. ດຽວໃຫ້ແມ່ ເພາະວ່າຊິໄດ້ອອກໄປຊື້ໃນຜັກອີກນີ້ພີ່ນ້ອງເອີຍ ໃນຜັກ ໝູສົດ ປາທູເນາະ ເພິ່ນສັ່ງມາ. ຕົ້ນໄມ້ນີ້ຮຽບຮ້ອຍເບິດແລ້ວເນາະ ມີຕົ້ນໝາກມັງຄຸດສາລີສອງຕົ້ນ ຕົ້ນໝາກລະກໍ ບ່າວຈັນໃຫ້ເປັນສີ່ເລີຍ ຕົ້ນໝາກໄຟຫວານ ພີ່ນ້ອງເອີຍ ຕົ້ນໝາກມ່ວງຂຽວຂະມິ້ນເນາະ ໃນຜັກ 10 ຢ່າງ. ອັນນີ້ເພິ່ນຈ່າຍຮຽບຮ້ອຍແລ້ວໂຕນີ້. ມີແຕ່ ມີແຕ່ ມີແຕ່ໃຫ້ເຈົ້າຂຽນບິນໃຫ້ແມ່ຜູ້ທ່ານນີ້ບາດນີ້. ອັນນີ້ຊິມີຂອງລາວແຍກໄວ້ນະ. ອັນນັ້ນເພິ່ນຈ່າຍແລ້ວໂຕນີ້ ຮຽບຮ້ອຍແລ້ວ. ມີແຕ່ໂຕນີ້ ໂຕນີ້ ແລ້ວກະຂອງຊ່າງ ຂອງຕະໂລະ ຂອງນ້ອງຕະໂລະ ລວມກັນເລີຍໂຕນີ້ ຂຽນບິນດຽວ. ມີແຕ່ເຈົ້າຈົດຈຳນວນ ແລ້ວກະຂຽນລາຄາລວມ ແລ້ວກະເປັນເງິນກີບ ແລ້ວກະແລກເປັນບາດໃຫ້ແມ່ເພິ່ນເນາະ. ໂດຍ ແມ່ເພິ່ນຢາກຮູ້ລາຄາວ່າຊັ້ນ ພີ່ນ້ອງເອີຍ. ກະເອົາເນາະ ໄດ້ ຂອງຊ່າງເດ້ ຂອງຊ່າງຢູ່ນອກ ລວມກັນເລີຍ. ຊ່າງເພິ່ນກະນີ້ເນາະ ຊິແຍກເປັນ ຫຼືວ່າຊິລວມກັນກະໄດ້ ພໍ່ແມ່ ໃຫ້ເພິ່ນໄປແຍກ ລວມບິນເລີຍ ໄດ້ວ່າ ຍອດຈັກພັນ ຈັກພັນ ແຕ່ຊິແລກກັນ ແຕ່ຊິແລກ ແຕ່ຊິແຍກໃຫ້ຊ່າງເພິ່ນໄປຈຸກເອງບາດແຫຼະ. ມີຕົວນີ້ບໍ່ຂອງຊ່າງ? ແມ່ນ. ອັນນີ້ເນາະ ກໍຄືຜູ້ລະອັນເນາະ ຜູ້ລະອັນ. ແລ້ວກໍອັນນີ້ຂາຍຂະໜົມອັນໜຶ່ງນະ ເອລເຊ ຄົນລະກ່ອງ ກາແຟຄົນລະສົບ ໝີ່ຄົນລະກ່ອງ ແລ້ວກະໄຂ່ຄົນລະແຕະ ພີ່ນ້ອງເອີຍເນາະ. ປາໂທ້ ຫຼາຍແລ້ວເນາະ. ສ້າງສາມຄົນບໍ່? ສ້າງສາມຄົນ. ອັນນີ້ກໍໄດ້ຢ່າງໜຶ່ງ ອັນນີ້ກໍຢ່າງໜຶ່ງເນາະ ຢ່າງໜຶ່ງ ຢ່າງໜຶ່ງ ຢ່າງໜຶ່ງ. ໂດຍ ຄົບ ຄົບ. ຈັດໃສ່ຖົງກ່ອນ. ມັນຢ້ານມັນປະສົມກັນນະພີ່ນ້ອງເອີຍ ກໍເລີຍຢາກແຍກໄວ້ແດ່ ເພາະວ່າເວລານັ້ນລົງໄປແລ້ວມັນຈັ່ງບໍ່ລົງກັນ. ນ້ອງຕະໂລະ ນ້ອງຕະໂລະ ຊື່ອີ່ຫຍັງກໍນ້ອງມັນບອກຢູ່ມື້ ພີ່ນ້ອງເອີຍ. ອ່ະ ນ້ອງຕະໂລະ. ຄືບໍ່ມັດຕິດໃສ່ກັນ ລະວັງແຕກເດ້. ນີ້ ໂລະຕົວນີ້. ຈົດບໍ່ໄດ້ນອນ. ນ້ຳປາສີ່ຂວດ. ອັນນີ້ສາມແລ້ວຫວາ? ນ້ຳປາ ນ້ຳປາສາມ. ນ້ຳປາສາມ ປາດ້າສາມ ມິກກີ້ສອງ ແປ້ງນົວສອງ ແປ້ງນົວສອງ ອັນທີສອງຖືກແລ້ວ. ອັນນີ້ຂອງຕະໂລະແມ່ນບໍ່? ໂອ້ໂທ້ ເຕັມແອັດມື້ນີ້ພີ່ນ້ອງເອີຍເນາະ. ຂຶ້ນຮອບນີ້ຖືວ່າມີທາງຂອງທາງພໍ່ຈອນມື້ນັ້ນນຳເນາະ. ຂອງພໍ່ຈອນມື້ນັ້ນກໍໃຫ້ເພິ່ນໃຫ້ໄປແຈກຈ່າຍ ພໍ່ຈອນເອື້ອຍເພັດ ພີ່ນ້ອງເອີຍ ທີ່ມາລົງຕົວຈິງມື້ນັ້ນແຫຼະເນາະ. ນີ້ຂອງຕະໂລະ ນີ້ຂອງນ້ອງຕະໂລະເນາະ. ຄົບບາດນີ້ ນີ້ຂອງສາວລຳເພັນ. ຕົວນັ້ນແຫຼະຂອງຊ່າງ ຈະໄປຊ່າງຈັກຢູ່ດອກ ຕະໂລະຕົວນີ້ ຂອງຊ່າງລວມກັນໂລດສາມຖົງ ແລ້ວເຈົ້າຈະມາແຍກມັນກໍໄດ້ ມັນງ່າຍຢູ່ແລ້ວ. ພໍແລ້ວເນາະ. ອ້າວ ຈົບບາດນີ້. ອ່ະ ໄປສົ່ງຢູ່ເດີ. ໂດຍ ຂອບຄຸນແມ່ເພິ່ນຫຼາຍໆນະ. ຄົນນະບໍ່? ໂອ້ ນ້ຳຍັງ ອຶບ ເອີຍ ເຂົ້າໃນແຫຼະ ຢ້ານຝົນຕົກຮຳໄປ. ໄຂ່ ນີ້ຂອງຊ່າງ ໄຂ່ ໄຂ່ເພິ່ນເອົາເປັນ ໃຫ້ເພິ່ນໄປແບ່ງກັນເອງ ໄຂ່ມັດເປັນສາມເລີຍກັນ. ອຶບ ເນາະ. ເຈົ້າບໍ່ຫ່ຽວບໍ່ໄປທາງພຸ້ນເນາະ? ໂອ້ ມັນກໍຫ່ຽວຄືຄົນເອົາໄປນີ້ແຫຼະ ເຕັມປຶບ ເຕັມເລີຍເອົາ. ນັ້ນກໍຄ້ອນບໍ່ໄດ້ນີ້ ເຂົ້າທາງບ້ານສາວນ້ຳເພັນນີ້ກໍ ໂອ້ຍ ພີ່ນ້ອງ ເປັນອັນກວນ ໄຂ້ກວນເລີຍເນາະ. ບໍ່ໄດ້ເປັນໄຂ້ກວນເລີຍ ເຂົ້າອອກມາເລີຍວ່າເປັນໄຂ້ກວນເລີຍ. ຍັງບໍ່ໄດ້ຈົບສ່ຳນີ້ພີ່ນ້ອງ ຍັງຊິມີໝູເນາະ ມີໝູສົດ ຊື້ບ່ອນຂ້ອຍຊື້ກິນ ໝູສົດກັບປາທູເນາະ ແນວລະ 2 ໂລ ໃຫ້ສາວລຳເພັນເນາະ ແລ້ວກໍຕົ້ນໄມ້ເພິ່ນກໍ ກັບໂຕນີ້ອີກ ມັນບໍ່ປິວບໍ່ນີ້ກະເນາະ? ຊົງຢູ່ໃດ ເອົາໄປ ມັນໄຫຼເດ້ ພໍເວລາເບກເວລາຫຍັງ ເສື້ອປູກວ່າ ເອົາຕົ້ນໄມ້ນີ້ແຫຼະຖາມ. ອ້າວ ຄັນວ່າມັນປິວນີ້ຂ້ອຍກໍຍອມເລີຍ. ບໍ່ໄດ້ ຄົງຊິນັ້ນຢູ່ໄດ້ ຢູ່ດອກ ຫາເງິນເອົາຕົ້ນພ້າວນະ. ໄດ້ແລ້ວເນາະ ຄົບເບິດແລ້ວບໍ່? ເບິ່ງກ່ອນເດີ ເອົາ ຄືຊິຄົບແລ້ວແຫຼະເນາະ. ພີ່ນ້ອງເອີຍ ກະເດີນທາງກ່ອນມື້ນີ້ເນາະ ຂຶ້ນເຊໂປນເດີພີ່ນ້ອງເດີເນາະ. ກະຈັກຊິໄປຈັກມື້ແລ້ວ ຮອບນີ້ກະເບິ່ງຕົວຈິງນຳກັນເນາະ ຄາດໄວ້ກະປະມານວັນສຸກພຸ້ນແຫຼະຊິກັບມາເນາະ. ແລ້ວກະເລື່ອງອັນນັ້ນພີ່ນ້ອງເອີຍເນາະ ເລື່ອງການເດີນທາງຂຶ້ນແຂວງໄຊສົມບູນບໍເນາະ ທີ່ວ່າມີພີ່ນ້ອງຊາວບ້ານເພິ່ນລົງໄປຕິດຢູ່ໃນຖ້ຳຫັ້ນນະພີ່ນ້ອງເອີຍເນາະ. ອັນນັ້ນກະເຫັນທີມງານເພິ່ນຄືຍັງບໍ່ໄດ້ວ່າຈັ່ງໃດນະພີ່ນ້ອງເອີຍເນາະ ຄືສະໝ້ອຍສະໝິງຢູ່ ກະເລີຍຟັງເບິ່ງກ່ອນ ຖ້າວ່າມີການເດີນທາງຈັ່ງໃດກະ ດຽວຈັ່ງວ່າກັນນຳຫຼັງເນາະ ເພາະວ່າຕອນນີ້ຍັງໝູ່ຄູ່ຄືສະໝ້ອຍສະໝິງຢູ່ ຄືຊິບໍ່ໄດ້ໄປມັ້ງພີ່ນ້ອງເອີຍ ເພາະວ່າເຮົາໄປກະຈັກຊິຊ່ອຍຫຍັງເພິ່ນບໍ່ໄດ້ດອກເນາະ ເພາະວ່າມັນຕ້ອງເປັນໜ່ວຍ ແມ່ນ ຕ້ອງເປັນໜ່ວຍງານທີ່ສະເພາະກູ້ໄພ ມັນຕ້ອງມີດັບປະດາ ດຳນ້ຳລົງໝົດເນາະ. ອັນນັ້ນເຮົາບໍ່ໄດ້ກ່ຽວນຳເພິ່ນຢູ່ແລ້ວ ຄັນຊິໄປກໍແມ່ນພວກກັບເຂົ້າກັບນ້ຳສະບຽງນະ ບໍ່ໄດ້ກໍໄປສົມທົບ ໄປສົມທົບສະບຽງອາຫານອັນນັ້ນເນາະ. ອັນນັ້ນກໍຍັງບໍ່ທັນມີພີ່ນ້ອງເອີຍເນາະ ປຶກສາທີມງານເບິ່ງກ່ອນ ຄືຍັງບໍ່ທັນໄດ້ເຫັນໝູ່ຄູ່ວ່າແນວໃດຫັ້ນນະເນາະ. ກໍເອົາ ກໍວ່າມີການເດີນທາງ ຄຳວ່າໝູ່ແຈ້ງຫຍັງມາ ກໍເຮົາກໍຊິວ່າກັນນຳຫຼັງອີກເນາະ ອັນຕອນນັ້ນພີ່ນ້ອງເອີຍເນາະ. ທາງບ່າວຈັນສະແຕນບາຍຢູ່ແລ້ວພີ່ນ້ອງເອີຍເນາະ ໄປໃນໄປກັນຢູ່ແລ້ວ ກໍເອົາລອງເບິ່ງ ຮອບນີ້ໄປມອບເຂົ້າຂອງໃຫ້ທາງບ້ານຕະໂລະກ່ອນພີ່ນ້ອງເອີຍ ແມ່ເພິ່ນກໍຄອງຄອຍ ໂອ້ຍ ວ່າຊັ້ນ ສອງມື້ສາມມື້ແລ້ວບໍ່ໄດ້ເບິ່ງຄລິບຕະໂລະວ່າຊັ້ນເນາະ. ກະເອົາພີ່ນ້ອງ ຊັກຊ້າແດ່ເນາະ ກະແລ່ນພຸ້ນແລ່ນພີ້ ເຮົາຊິຢູ່ຫັ້ນຕະຫຼອດກະບໍ່ໄດ້ພີ່ນ້ອງເອີຍ. ທາງພີ້ກະວຽກຫາກະຫວ່ານກ້າມື້ວານ ໃຜກະມີແຕ່ຄອມເມັນມາວ່າເຮັດຄືບູຮານພີ່ນ້ອງເອີຍເນາະ. ໂອ້ຍ ຍັງຫຼ້າຫຼັງຫຼາຍ ລົດໄຖກໍຍັງເປັນລົດໄຖເດີນຕາມຢູ່ວ່າຊັ້ນ. ລົດຂ້ອຍນີ້ ໂອ້ຍ ນອນຖິວຢູ່ເທິງໂຄກພຸ້ນ ມັນໄຫຼໄປເອງມັນ ເພິ່ນວ່າ. ປາໂທ້ ວ່າຊັ້ນນະພີ່ນ້ອງເນາະ ຍັງບໍ່ທັນມີແບບນັ້ນເດີພີ່ນ້ອງເນາະ. ກະເຮັດແບບບ້ານໆຢູ່ເນາະ ກະເປັນປະເພນີເນາະ ທີ່ສືບທອດຕັ້ງແຕ່ພໍ່ແມ່ພຸ້ນແຫຼະເນາະ ເພິ່ນພາເຮັດ ກະຖືວ່າເປັນກະດູກຫຼັງຂອງຊາດ ກະດູກສັນຫຼັງຂອງຊາດເດ້ພີ່ນ້ອງເອີຍເນາະ. ຊາວນານີ້ ຖ້າບໍ່ມີຊາວນາ ຖ້າບໍ່ມີເຂົ້ານີ້ກະປະເທດຊາດກະບໍ່ມີຄືກັນນັ້ນແຫຼະ ວ່າຊັ້ນຊະເນາະ. ນັ້ນແຫຼະພີ່ນ້ອງເອີຍ ຈັ່ງໃດກະເຮົາກະເຮັດຕາມທີ່ເຮົາເຮັດໄດ້ເນາະ. ປີນີ້ກະລອງດຳເບິ່ງ ຈັກຊິໄດ້ໜ້ອຍໄດ້ຫຼາຍສ່ຳໃດ. ປີກາຍນີ້ໄດ້ 30 ກວ່າສອບ ປີນີ້ລຸ້ນເບິ່ງພີ່ນ້ອງເອີຍ ຊິກວ່າຫຼືວ່າຊິຫຼຸດເນາະ. ກະຫວ່ານແລ້ວມື້ວານນີ້ ຈັກຊິໂຮະມື້ໃດແລ້ວ ຝົນຄືຄຶ້ມໆເດ້ນີ້ພີ່ນ້ອງເອີຍເນາະ. ເອົາ ດຽວເດີນທາງກ່ອນ ສຳລັບຄລິບນີ້ພີ່ນ້ອງເອີຍ ຕ້ອງຂໍຂອບມົກຂອບໃຈ ຂອບພະຄຸນທາງພີ່ພະນອມເນາະ ຫຼືວ່າພີ່ປະນອມບໍພີ່ນ້ອງເອີຍເນາະ. ກະອ່ານຊື່ຜິດຈັ່ງໃດກະຂໍໂທດຂໍອະໄພເດີພີ່ເດີເນາະ ທີ່ວ່າມອບເຂົ້າຂອງໃຫ້ບ່າວຈັນເຂົ້າໄປຫາທາງສາວລຳເພັນ ຄົນລ້ຽງດ່ຽວ ພີ່ນ້ອງເອີຍເນາະ. ກະເອົາ ຂອບພະຄຸນພີ່ຫຼາຍໆ ພີ່ນ້ອງເອີຍເນາະ. ຂໍໃຫ້ເປັນທານທິບທານແກ້ວໄດ້ກັນເນາະ, ທານໄປແລ້ວໄດ້ຄືນຄືເກົ່າເດີພີ່ເດີເນາະ. ສາທຸ ພີ່ນ້ອງເອີຍເນາະ. ແລ້ວກະຂອບພະຄຸນທາງແມ່ເນາະ ໃຈບຸນ ແມ່ໃຈດີທີ່ບໍ່ປະສົງອອກນາມເນາະ, ເປັນເຈົ້າພາບຫຼັກຫຼັງໜຶ່ງຫຼັງດຽວເລີຍທີ່ວ່າຊ່ອຍຕະໂລະເນາະ ພີ່ນ້ອງເນາະ. ກະຕະຫຼອດຈຸດຈົບເບິດເລີຍເນາະ. ແມ່ເພິ່ນກະ ໂອ້ ທະລຸຍອດຕອນນີ້ກະແສນກວ່າບາດແລ້ວ ພີ່ນ້ອງ, ບໍ່ໄດ້ລວມນັ້ນລວມນີ້ເນາະ, ລວມແບບທັງໝົດທັງມວນຫັ້ນນະ ເກືອບຈະເຂົ້າ 200,000 ພຸ້ນແຫຼະ ຖ້າຈົບບ້ານຫຼັງນີ້ນະ. ເກາະກ່າຍນັ້ນນີ້ໄປຕະຫຼອດເລີຍ ພີ່ນ້ອງເອີຍເນາະ, ຫ້ອງນົງຫ້ອງນ້ຳຫ້ອງຄົວ ປາດໂທ້ເນາະ. ເອົາ ກະມື້ນີ້ລ່າສຸດເພິ່ນກະສະໜັບສະໜູນຮ້ານນ້ອຍຄອຍທາງຂອງແມ່ນ້ອງເຊີເພິ່ນເນາະ, ມອບໃຫ້ຫຼາຍຄອບຄົວ ຊ່າງ ແລ້ວກະນ້ອງຊາຍເນາະ ນ້ອງຕະໂລະແດ່ ຕົ້ນໄມ້ຕົ້ນຕອກ ພີ່ນ້ອງເອີຍເນາະ. ກະຂໍຂອບພະຄຸນເດີເນາະແມ່, ຈົ່ງຢູ່ດີມີແຮງ, ຈົ່ງມີແຕ່ໂຊກແຕ່ລາບ, ໂຊກໝານລ່ຳລວຍເນາະ, ຢູ່ຝັ່ງປະເທດສະວິດເຊີແລນ ພີ່ນ້ອງເອີຍເນາະ. ຢູ່ພຸ້ນກະຂໍໃຫ້ສຸຂະພາບຮ່າງກາຍແຂງແຮງເນາະ, ຈະເລີນຈະເລີນເຮືອງໆໜ້າທີ່ການງານ. ສາທຸ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ບ່າວຈັນຂໍໂຕເດີນທາງກ່ອນ, ພໍ້ກັນອີກຄລິບໜ້າເນາະ. ເດີນທາງນຳກັນກັບບ່າວຈັນ ຊິໄປພົບໄປພໍ້ຫຍັງແດ່ ໄປເບິ່ງໄປຊົມນຳກັນ ໄປພີ່ນ້ອງເນາະ.